ປະເພນີຂອງຊົນເຜົ່າເຮົາໂລດເຮັດແນວນີ້ບໍ? ເອີ ເຮັດແນວນີ້. ໂອ້ ຢູ່ເຮືອນລະຢູ່ບໍ່ໄດ້ເນາະ. ຢູ່ບໍ່ໄດ້. ໂອ້ ນີ້ ສະບາຍດີເອື້ອຍ. ສະບາຍດີ. ໂອ້ ນີ້ ເພິ່ນນັ່ງກຳແບບນີ້ ອັນນີ້ຊົນເຜົ່າຫຍັງແມ່ເຖົ້າ? ຊົນເຜົ່າຫຍັງ? ຊົນເຜົ່າຂ່າ. ຊົນເຜົ່າຂ່າ. ວ່ານອນ ນອນຢູ່ໃສເຈົ້າຊະ? ນັ່ງຢູ່ນີ້. ນັ່ງຢູ່ຫັ້ນ ບໍ່ໄດ້ນອນເລີຍ. ນອນຢູ່ໃສ? ໂອ້ ເຝົ້າກໍຕ້ອງເຝົ້າຢູ່ຫັ້ນເລີຍເນາະ. ພີ່ນ້ອງເອີຍ ຫຼັງຈາກເຮົາມາຮອດບ້ານມະກາ ມື້ນີ້ເຮົາມາວ່າຊິມາເບິ່ງບ່ອນຊາວບ້ານເພິ່ນຄອດລູກ ແລ້ວເພິ່ນນັ່ງກຳຢູ່ຕູບນ້ອຍເນາະ ແຕ່ວ່າເຮົາມາຮອດພໍດີບໍ່ມີແພ ພີ່ນ້ອງເອີຍ ຊິໄດ້ລອຍຂ້າມໄປພຸ້ນລະນີ້. ເພາະວ່າຊິຮ້ອງເຂົາຂ້າມມາເອົາກໍບໍ່ມີຄົນ ພີ່ນ້ອງເອີຍ. ນີ້ມາກໍມາຄົນດຽວ ກໍຊິປະລົດຈັກໄວ້ນີ້ແລ້ວຊິລອຍນ້ຳຂ້າມໄປ ເພື່ອໄປເບິ່ງວິຖີຊີວິດ ຫຼືວ່າການຢູ່ກຳ ຫຼືວ່າຢູ່ໄພຂອງຊົນເຜົ່າເພິ່ນເນາະ. ກໍເຮົາຊິພາທ່ານຜູ້ຊົມເຂົ້າໄປໃນບ້ານພຸ້ນລະ ແຕ່ຕອນນີ້ເຮົາຊິເຮັດແນວໃດໃຫ້ມັນຂ້າມໄປນີ້ໄດ້ຊະກ່ອນ. ອັນນີ້ຊິໄດ້ລອຍໄປ ບໍ່ຮູ້ວ່າຊິເລິກສ່ຳໃດ. ເຮົາຊິເອົາເຄື່ອງໃສ່ກະເປົາກັນນ້ຳນີ້ລະອຽດແລ້ວ ເຮົາຊິລອຍໄປເລີຍພີ່ນ້ອງເນາະ. ກະຂໍອະນຸຍາດຂ້າມໄປຮອດພຸ້ນ ເຮົາຊິຖ່າຍໃຫ້ຜູ້ຊົມເບິ່ງອີກບາດໜຶ່ງ. ນີ້ພີ່ນ້ອງເອີຍ ເຮົາຂ້າມມາຮອດຟາກພີ້ແລ້ວ ພໍດີແພຢູ່ທາງພີ້ ກະຂາກັບກໍຄືຊິໄດ້ຂີ່ແພກັບແລ້ວພີ່ນ້ອງເອີຍ ຄັນຖ້າເຂົາເຈົ້າບໍ່ເອົາໄປພາກພຸ້ນກ່ອນເນາະ. ໄປ ຕອນນີ້ເຮົາຊິພາທ່ານຜູ້ຊົມຍ່າງຂຶ້ນໄປເຂົ້າບ້ານນີ້ພີ່ນ້ອງເອີຍ. ຕອນນີ້ເຮົາກຳລັງຍ່າງຂຶ້ນບ້ານ ເພາະວ່າເພິ່ນເວົ້າວ່າເຮືອນທີ່ນັ່ງກຳມັນຢູ່ທາງເຂົ້າບ້ານເລີຍພີ່ນ້ອງ ຢູ່ໃກ້ກັບປ້າຍທາງເຂົ້າບ້ານເລີຍ. ຕອນນີ້ເຮົາຂຶ້ນມາຮອດບ້ານແລ້ວພີ່ນ້ອງເອີຍ ອາດຈະແມ່ນບ່ອນກາງພະວັດນັ້ນແຫຼະ. ເມື່ອຍລອຍນ້ຳເລີຍທ່ານຜູ້ຊົມ ລອຍນ້ຳຂ້າມມາ ເພິ່ນຍັງຍ່າງມາ ຍ່າງມາຫາບ້ານອີກ. ອັນນີ້ຈະເປັນບ້ານມະກາກາງເດີທ່ານຜູ້ຊົມເດີ. ໂອ້ຍ ໂອ້ ເພິ່ນງານກຳຢູ່ທາງເຂົ້າເລີຍພີ່ນ້ອງເອີຍ. ປ້າຍທາງເຂົ້າບ້ານເພິ່ນ. ສະບາຍດີແມ່ເຖົ້າ. ໂອ້ ເຮັດຫຍັງນໍຢູ່ນີ້? ລູກນັ່ງກຳບໍ? ເອີ. ໂອ້ ລູກນັ່ງກຳ. ໂດຍໆ ຖາມແດ່ແມ່ເຖົ້າ ອັນປະເພນີຂອງຊົນເຜົ່າເຮົາໂລດເຮັດແນວນີ້ບໍ? ເອີ ເຮັດແນວນີ້. ໂອ້ ຢູ່ເຮືອນລະຢູ່ບໍ່ໄດ້ເນາະ. ຢູ່ບໍ່ໄດ້. ໂອ້ ນີ້ທ່ານຜູ້ຊົມເອີຍ ແຕ່ລະຄົນກໍເຮັດແບບນີ້ບໍ? ແຕ່ລະຄົນ. ແຕ່ສະໄໝແມ່ກໍເຮັດແບບນັ້ນ. ສະໄໝແມ່. ໂອ້ ອັນນີ້ລະບ່ອນຄົນມາງານກຳບໍ? ເອີ. ຕອນແລງພຸ້ນເນາະ ເຂົາມາເນາະ. ກາງຄືນ. ກາງຄືນ ຈັກໂມງເຂົາເຈົ້າມາ? 6 ໂມງ 7 ໂມງເຂົາມາ. ມາກໍຈຸໄຟນັ່ງກິນແຊ່ເລີຍເນາະ. ເອີ. ຄົນອື່ນກໍເຂົ້າໄດ້ບໍ? ບໍ່ໄດ້ ເຂົ້າຄົນອື່ນ. ເອີ ຢ້ຽມເບິ່ງກໍໄດ້ເນາະ. ເຂົ້ານັ້ນຈະຂຶ້ນບໍ່ໄດ້ ເຮືອນເຂົາ. ເຮືອນເຂົາ ເຮືອນເຂົາເຈົ້າກໍຂຶ້ນບໍ່ໄດ້. ບໍ່ເຂົ້າໄປນັ້ນນະ ຂຶ້ນໄດ້. ເຮືອນລະຂຶ້ນໄດ້ແຂກເນາະ. ເອີ ແຂກ ຂຶ້ນໄດ້. ໂອ້ ຖ້າເປັນແຂກເປັນຄົນລະຂຶ້ນເຮືອນພຸ້ນລະໄດ້. ແຕ່ເຂົ້າໄປນີ້ລະບໍ່ໄດ້ເນາະ. ໂດຍ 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 ຂໍອະນຸຍາດ ແມ່ເຖົ້າຊື່ຫຍັງແມ່ເຖົ້າ? ແມ່ເຖົ້າຊື່ຫຍັງ? ເວົ້າ ແມ່ເຖົ້ານີ້ຊື່ຫຍັງ? ຊື່ຫຍັງແມ່ເຖົ້ານີ້? ວ່າໄປ ແຂວນ. ຊື່ແມ່ເຖົ້າລະຊື່ແຂວນ? ໂອ້ ຜູ້ນັ່ງກຳນະຊື່ຫຍັງ? ທ້າຍ. ຊື່ທ້າຍ. ຊື່ທ້າຍ. ຜົວເພິ່ນເດ? ຮຽງ. ຜົວເພິ່ນໄປໃສ? ໄປໄທ. ຜົວເພິ່ນໄປພຸ້ນກີ້ເນາະ ໄປທ່ານ້ຳພຸ້ນເນາະ. ໂດຍ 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 ກະປະເພນີຂອງເພິ່ນກະແບບນີ້ພີ່ນ້ອງເອີຍ ເພາະວ່າຢູ່ໃນນັ້ນກະໄດ້ຈຸໄຟບໍ່? ຢູ່ໄຟ. ຢູ່ໄຟຄືກັນເນາະ. ໂອ້ ຂໍເບິ່ງໄດ້ບໍ່ແມ່ເຖົ້າ? ບໍ່ໄດ້ ໄດ້ບໍ່ກໍ ໄດ້ເນາະ. ໄດ້. ໂອ້ ຂໍອະນຸຍາດເດີ ຊິພາທ່ານຜູ້ຊົມຄອຍເບິ່ງນ້ອງເພິ່ນ. ສະບາຍດີເອື້ອຍ. ສະບາຍດີ. ໂອ້ ນີ້ ເພິ່ນນັ່ງກຳແບບນີ້ ອັນນີ້ຊົນເຜົ່າຫຍັງແມ່ເຖົ້າ? ຊົນເຜົ່າຫຍັງ? ຊົນເຜົ່າຂ່າ. ຊົນເຜົ່າຂ່າ ບໍ່ແມ່ນມັນກະດີບໍ່? ບໍ່. ບໍ່ແມ່ນເນາະ ຊົນເຜົ່າຂ່າ ຊົນເຜົ່າຂ່າກໍ ຜູ້ຍິງບໍ່ຜູ້ຊາຍຫັ້ນ? ເອື້ອຍນ້ອຍຫັ້ນ ຜູ້ຍິງ. ຜູ້ຍິງເນາະ. ໂອ້ ເປັນສາວບ້ານມະກາແລ້ວບັດນີ້. ແບບການຢູ່ການກິນລະເພິ່ນກິນທຳມະດານີ້ບໍ່? ກິນທຳມະດາ. ກິນເຂົ້າ ກິນເຂົ້າທຳມະດາເນາະ. ປາປີ້ງແມ່ນຫຍັງກໍແມ່ນບໍ່ໃຫ້ເພິ່ນກິນຫະ? ບໍ່. ກິນເຂົ້າໃສ່ ໃສ່ເກືອ. ກິນເຂົ້າໃສ່ເກືອກ່ອນເນາະ. ຈັກມື້ນັ່ງກຳນີ້ຈັ່ງຊິເຊົາຫັ້ນ? ຫ້າຄືນ. ຫ້າຄືນ. ຕອນນີ້ໄດ້ຈັກຄືນລະ? ສອງ. ໄດ້ສອງຄືນລະ. ສາມໃສ່ມື້ແລງເນາະ. ໂອ້ ສຳບາຍດີຢູ່ບໍ່ເອື້ອຍ? ແຂງແຮງຢູ່ເນາະ. ຄວັນໄຟ ບໍ່ໄດ້ສັກຍຸບສັກຢາບໍ່? ບໍ່. ກິນນ້ຳຕົ້ມ ຫຼືກິນນ້ຳຕົ້ມຫຍັງ? ກິນນ້ຳຕົ້ມ ນ້ຳຕົ້ມລະລາ. ນ້ຳຕົ້ມລະລາ. ບໍ່ໄດ້ມີຮັກ ບໍ່ ຍຸບຮັກຢາຫຍັງເນາະ. ເດ້ ນີ້ ຮັກຢາຫັ້ນນີ້. ໃສ່ ນີ້ຮັກຢາຫັ້ນ. ຕົ້ມໃຫ້ກິນ. ເຂົາຮ້ອງຊື່ຮັກຢານີ້ຊື່ ຢາ ໄມ້ຫຍັງ? ຈັກ ບໍ່ຮູ້. ເຂົາເຈົ້າພາກິນແຕ່ເຖົ້າແຕ່ແກ່ພຸ້ນເນາະ. ໂອ້ ບ່າວກົງໄສກໍມາຜູ້ດຽວພີ່ນ້ອງເອີຍ. ຮະ ໄປທາງພຸ້ນ ໃຫ້ຖ່າຍບໍ່ທາງພຸ້ນ? ບໍ່. ຮະ? ບໍ່. ມາແຕ່ໃດ? ມາແຕ່ບ້ານມະກາ. ມາແຕ່ທົ່ງນ້ອຍພຸ້ນ. ທົ່ງນ້ອຍ. ໄດ້ຈັກຄົນລະລູກນະເອື້ອຍ? ສອງ. ສອງຜູ້ນີ້. ສາມຜູ້ນີ້ ສອງເປັນເຮືອນນັ້ນນະ ເຮືອນນະສອງ. ສາມຜູ້ນີ້ ສາມຜູ້ຢູ່ນີ້. ລູກລາວໃດ? ໂອ້ ຜູ້ຢູ່ເຮືອນລະຜູ້ຊາຍບໍ່ ຜູ້ຍິງ? ຜູ້ຢູ່ເຮືອນ ຢູ່ເຮືອນລະຜູ້ຊາຍໝົດ? ຜູ້ຊາຍໝົດ. ຜູ້ຊາຍໝົດ. ໂອ້ ອັນນີ້ໄດ້ຜູ້ຍິງເນາະ ກໍຖືວ່າບຸນວາສະໜາດີແລ້ວ ຍິງກັບຊາຍເດ້. ຕອນນີ້ເຮົາມາຢູ່ບ້ານມະກາພີ່ນ້ອງເອີຍ ກໍພໍດີເຮົາມາວຽກບ້ານທົ່ງນ້ອຍ ກໍເລີຍຍິນຂ່າວວ່າເອື້ອຍເພິ່ນນັ່ງກຳໄດ້ລູກ ແຕ່ລູກກໍເປັນຜູ້ທີສາມແລ້ວເນາະ ແມ່ເຖົ້າເນາະ ຜູ້ທີສາມແລ້ວ ເພາະວ່າສອງຄົນກ່ອນນັ້ນຈະເປັນຜູ້ຊາຍ ກໍຜູ້ກຳລັງນັ່ງກຳຢູ່ນີ້ລະ ເປັນຜູ້ຍິງເພິ່ນເວົ້າ. ນີ້ກະເພິ່ນ ແມ່ເຖົ້າເພິ່ນກຳລັງນັ່ງຜົວກຳ ແຕ່ຜົວເພິ່ນຢູ່ນອກ ເພາະວ່າເພິ່ນຈະບໍ່ໄດ້ເຂົ້າໄປໃນ. ຜູ້ທີ່ເຂົ້າໄດ້ຫັ້ນ ຜົວເພິ່ນກໍເຂົ້າໄດ້ເນາະ. ຜູ້ເປັນຜົວກໍເຂົ້າບໍ່ໄດ້. ເປັນຜົວເຂົ້າໄດ້ຢູ່. ເຂົ້າໄດ້ຢູ່ເນາະ. ໂອ້ ກະຊິພາທ່ານຜູ້ຊົມເລາະເບິ່ງອ້ອມຕູບນ້ອງເພິ່ນ. ບໍ່ແມ່ນນ້ອງ ເອື້ອຍເນາະ ເວົ້າຜິດພີ່ນ້ອງ. ນີ້ ເພິ່ນຈະເຮັດຕູບແບບນີ້ ຄົນທີ່ຈະມາງານກຳກໍໄດ້ກາງຜ້າບັດຢູ່ທາງນອກພີ້ພີ່ນ້ອງ. ກະຍາມນີ້ກໍເອົາໜາວໜ້ອຍໜຶ່ງ ເພາະວ່າເປັນຍາມລົມ. ນີ້ເພິ່ນຈະມີຮີດຄອງປະເພນີຂອງເພິ່ນນຳ ປັກຕາແຫຼວໃກ້ກັບຕູບ. ກະປະມານນີ້ພີ່ນ້ອງ. ກະເຮົາຊິພາທ່ານຜູ້ຊົມເຂົ້າໄປຫັ້ນກະ ເພາະວ່າເຂົ້າບໍ່ໄດ້ ເພາະວ່າຕາມຮີດຄອງຂອງປະເພນີເພິ່ນເນາະພີ່ນ້ອງ. ໄດ້ແຕ່ຊິພາທ່ານຜູ້ຊົມຄອຍເບິ່ງ. ນີ້ຜົວມັນ. ເບິ່ງຜົວເພິ່ນມາ. ໂອ້ ຜົວເພິ່ນໄປເອົາຟືນມາ. ສະບາຍດີອ້າຍ. ໂອ້ ໄປເອົາຟືນ ໄປເອົາຟືນມາໄວ້ຈຸຕອນແລງ ຄົນມາງານກຳເນາະ. ຄົນມາຄູ່ມື້ບໍ່? ຂັດຫຍັງຫັ້ນນະ? ຂັດກະລາພະ. ພໍດີມາວຽກກໍເລີຍຍິນຂ່າວ ກໍເລີຍມາເບິ່ງ ເພາະວ່າບໍ່ເຄີຍເຫັນຈັກເທື່ອ. ແຕ່ກ່ອນເຄີຍຖ່າຍຢູ່ຊົນບ້ານນັ້ນຕູບໜຶ່ງ ແຕ່ວ່າຖາມແມ່ເຖົ້າເພິ່ນເວົ້າອອກກຳແລ້ວເນາະ. ສ່ວນຫຼາຍຄັນແມ່ນລູກຜູ້ທຳອິດນີ້ຈັກຄືນ? ຫ້າ. ຜູ້ທຳອິດກໍຫ້າ ຄັນຫ້າແລ້ວຕໍ່ມາກໍຍັງໄດ້ຫ້າຄືເກົ່າ. ໂອ້ ນີ້ເປັນຄືນທີສາມແລ້ວເພິ່ນວ່າ. ເຈົ້າເຂົ້າໄປແດ່ຄັບ. ຈະເບິ່ງຜົວເພິ່ນ. ອັນນີ້ຈະເປັນຄອບຄົວເພິ່ນ ຄັນຖ້າຄົນອື່ນນີ້ຈະເຂົ້າບໍ່ໄດ້. ບັດນອນ ນອນຢູ່ໃສເຈົ້າຊະ? ນັ່ງຢູ່ນີ້. ນັ່ງຢູ່ຫັ້ນ ບໍ່ໄດ້ນອນເລີຍ? ນອນຢູ່ໃສ? ໂອ້ ເຝົ້າກໍຕ້ອງເຝົ້າຢູ່ຫັ້ນເລີຍເນາະ. ນ້ຳຕົ້ມກິນນີ້ຕົ້ມໃສ່ໃສ? ຕົ້ມ ຕົ້ມອັນນັ້ນ ຕົ້ມໃສ່ໝໍ້ຫຍັງ ໝໍ້ອັນນັ້ນແຫຼະ. ນີ້ ເບິ່ງດູນີ້ພີ່ນ້ອງ ເຮົາກໍບໍ່ສາມາດເຂົ້າໄປໄດ້. ນີ້ຜູ້ຍິງເນາະ ຜູ້ນ້ອຍນະກໍມີເຄື່ອງຢູ່ບໍ່? ມີເຄື່ອງນຸ່ງຢູ່ບໍ່? ມີຢູ່ເນາະ ເພາະວ່າເພິ່ນເຄີຍໄດ້ຫຼາຍເທື່ອແລ້ວເນາະ ໄດ້ສອງເທື່ອ ເທື່ອທີສາມແລ້ວນີ້. ແມ່ເຖົ້າ ເຈົ້າຜູ້ເປັນແມ່ກໍເຂົ້າບໍ່ໄດ້? ບໍ່. ໂອ້ ສະຫຼຸບ ເຂົາຢູ່ຂຶ້ນບໍ່ໄດ້ເຮືອນເຂົາ. ເຮືອນເຂົາກໍຍັງຂຶ້ນບໍ່ໄດ້ເຈົ້າ? ບໍ່ ບໍ່ເຂົ້າຈະຂຶ້ນໄດ້ເຈົ້າ. ສະຫຼຸບແລ້ວນີ້ເຂົ້າໄດ້ແຕ່ຜົວເພິ່ນເທົ່ານັ້ນ. ກິນນ້ຳອຸ່ນບໍ່? ຕອນກາງຄືນກໍມີໄຟໄຕ້ຢູ່ບໍ່? ບໍ່ມີ ໄຕ້ໄຟສາຍ. ໄຕ້ໄຟສາຍເອົາເນາະ. ນີ້ນ້ຳນີ້ ນ້ຳນີ້ໄປຕັກຢູ່ຫ້ວຍພຸ້ນບໍ່ ນ້ຳຫະ? ໂອ້ ຖືວ່ານ້ຳອຸ່ນລະຕັ້ງຄ້າງຢູ່ແປະເຕົາໄຟເລີຍເນາະ ໃຫ້ມັນອຸ່ນຕະຫຼອດເລີຍ. ນີ້ ຫຼັງຈາກນັ້ນກໍເຕີມ ມັນຍອບໆລົງກໍເຕີມເນາະ. ໂອ້ ປະເພນີຂອງຊົນເຜົ່າ ເສຍດາຍແຕ່ເຂົ້າບໍ່ໄດ້ພີ່ນ້ອງເອີຍ ເພາະວ່າເປັນປະເພນີຂອງເພິ່ນ ເພິ່ນໃຫ້ແຕ່ຢູ່ນອກຄອຍເບິ່ງ. ກໍບໍ່ຮູ້ວ່າບ່ອນອື່ນຈະຍັງ ຖືຮີດຄອງປະເພນີແບບນີ້ຫຼືບໍ່ເນາະ. ເຈົ້າກໍຄົນບ້ານນີ້ບໍ່ອ້າຍ? ແມ່ນແລ້ວ. ໂອ້ ນີ້ພີ່ນ້ອງເອີຍ ເຮັດດົນແລ້ວບໍ່ຕູບນີ້? ຮະ? ເຮັດດົນແລ້ວບໍ່ຕູບນີ້? ດົນແລ້ວ 2-3 ເດືອນ. ໂອ້ ຕ້ອງເຮັດປະໄວ້ເນາະ. ແມ່ນ. ນີ້ຂໍອະນຸຍາດຖາມ ເຈົ້າຊື່ຫຍັງເກາະ? ຮຽງ. ຊື່ຮຽງ. ໂອ້ ຫາເຫັດ ມີແກະ ມີກຸ້ນ. ເມຍລະຊື່ຫຍັງ? ໄທ. ຊື່ໄທ. ລູກສາວອັນຊິຕັ້ງຊື່ຫຍັງເນາະ? ບໍ່ຮູ້ນະ. ຍັງບໍ່ຮູ້. ກ່ອນຊິຕັ້ງຊື່ເພິ່ນນີ້ຕ້ອງເຮັດແນວໃດ? ຮະ? ຫຼືວ່າໄດ້ເຍົາໄດ້ຫຍັງບໍ່? ບໍ່ໄດ້. ຫຼືວ່າພໍ່ແມ່ຕັ້ງໃຫ້ເລີຍ? ເອີ ແມ່ເຖົ້າ. ແມ່ເຖົ້າຕັ້ງໃຫ້. ແມ່ເຖົ້າກະວ່າຊື່ຫຍັງແມ່ເຖົ້າ? ຈັກ. ອ້າວ ເວົ້າລອງເບິ່ງດູ. ບໍ່ທັນ ບໍ່ທັນຄິດອອກເລີຍ. ເອີ ຄິດບໍ່ທັນອອກ. ໃຫ້ລູກຕັ້ງໃຫ້ເອົາບໍ່? ຊິຕັ້ງໃຫ້ ຕັ້ງໄດ້ ຕັ້ງໄດ້. ໄດ້ບໍ່? ໄດ້. ເອົາ ທ່ານຜູ້ຊົມວ່າຊິຕັ້ງຊື່ໃຫ້ເພິ່ນແນວໃດ ລອງເມັ້ນມາເບິ່ງເດີ ເພາະວ່າບ່າວກອງໄຊທ່ຽວມາບ້ານນີ້ດຸ. ບໍ່ໄດ້ມີຢາຫຍັງກິນເລີຍບໍ່? ບໍ່ ກິນແຕ່ຢານີ້. ບໍ່ ກິນແຕ່ຢານະ. ຢາປະລຸມປະລ່າກໍບໍ່ໄດ້ກິນບໍ່? ບໍ່. ເອີ ເພິ່ນແບບຢູ່ກຳແບບທຳມະຊາດເລີຍ ຕາມເບິ່ງນີ້ພີ່ນ້ອງເອີຍ. ເອີ ເພາະວ່າເພິ່ນມີເປັນກົກໄມ້ກົກຫຍັງຕົ້ມອັນນີ້ແຫຼະ ໜ້າຈະເປັນອັນນີ້ ເພາະວ່າເພິ່ນເວົ້າ ເພິ່ນເອົາມາກ່າຍໄວ້ຢູ່ໂຕະ ຈາກນັ້ນເພິ່ນກໍຕົ້ມກິນ. ໝໍ້ນັ້ນບໍ ໝໍ້ຫຸງເຂົ້າໃຫ້ຜູ້ຢູ່ກຳຫັ້ນ. ເອີ ໝໍ້ເຂົ້າ ໝໍ້ເຂົ້າເພິ່ນ ໂອ້ ລູກພີ່ນ້ອງເອີຍ ປືດເບິ່ງດູຫະ ຫຸມລະ. ອັນນີ້ ເອີ ເດ້ ມື້ໜຶ່ງຈັກໝໍ້? ມື້ໜຶ່ງ ມື້ລະໝໍ້ບໍ? ແມ່ນ. ເອີ ກະຄັ້ງແລກທີ່ ກິນໝາກປີ ກິນໝາກປີ. ແມ່ນ. ໂອ້ ກິນໝາກປີ ກິນໝາກປີໃຫ້ມີນ້ຳນົມຫຼາຍເນາະ. ແມ່ນແຫຼະ. ໂອ້ ກະຄ້າຍໆກັບໄທບ້ານເຮົາຄືກັນ ແຕ່ວ່າໄທບ້ານເຮົາໂດດແກງກິນໄດ໋. ບໍ່ ນີ້ ອັນນີ້ເພິ່ນໝົກ ເພິ່ນປີ້ງເນາະ.